ສະບາຍດີເນາະ, ມື້ນີ້ເຮົາມາເຮັດຮົ້ວເນາະ ເຮັດຮົ້ວສວນ ວ່າຊິພາມາເບິ່ງວິທີເໜັ່ງລວດໜາມເນາະ ຫຼືວ່າເຫຼັກໝາກຈັບເນາະ, ພາສາທ້ອງຖິ່ນເຮົາເອີ້ນເຫຼັກໝາກຈັບ. ເຮົາຊິໃຊ້ວິທີໃດ? ໜຶ່ງ ດຶງໃຫ້ມັນເຄັ່ງເນາະ, ວິທີດຶງ ດຶງແນວໃດໃຫ້ມັນເຄັ່ງ ແລ້ວກໍບໍ່ເມື່ອຍເນາະ ບໍ່ເສຍແຮງເນາະ. ນີ້ເນາະພີ່ນ້ອງເນາະ, ສ່ວນໜຶ່ງເຮົາຈະເກາະໄວ້ແນວນີ້ ສ່ວນໜຶ່ງເຮົາຈະເກາະເຫຼັກໝາກຈັບມາ ໜາມໝາກຈັບມາ ຫຼືວ່າລວດໜາມຫັ້ນເນາະ. ຫຼັງຈາກນັ້ນແລ້ວເຮົາຈະໝູນເລີຍເນາະ, ໝູນອັນນີ້ເລີຍເນາະ, ໝູນໄປເລີຍເນາະ. ໝູນໄປເລີຍເນາະ, ມັນຈະເຄັ່ງເອງເນາະ. ດຽວຈະປະກ້ອງຈັກໜ່ອຍເນາະ ເພາະວ່າບໍ່ມີໃຜມາເຮັດຜູ້ດຽວເນາະ, ບໍ່ມີໃຜຈັບ. ອັນນີ້ມັນໂຕທີ່ເຮົາເຄັ່ງແລ້ວເນາະ, ໂຕສອງສາມຮາວ. ນີ້ເນາະ ຖືວ່າເຄັ່ງແລ້ວ ບາດນີ້ດຶງເຄັ່ງແລ້ວ ມີແຕ່ເຮົາ ແລ້ວກໍເຮົາກໍຕອກເຫຼັກໃສ່ເລີຍເນາະ ເຫຼັກຕະປູໃສ່ເລີຍ ມັນເຄັ່ງແລ້ວ. ນີ້ເນາະ ໂຕນີ້ຈ້ອງດຶງ ນີ້ວິທີການເຮັດແນວນີ້ເນາະ ມັນຈັ່ງບໍ່ເສຍແຮງ ແລ້ວກໍບໍ່ເສຍເວລາເນາະ. ໃຊ້ໂຕນີ້ເປັນໂຕດຶງຖ່ວງເນາະ. ເຮົາເຄັ່ງໄປກີ້ນີ້ມັນສຳເລັດແລ້ວເນາະ. ຕົວນັ້ນມັນມັກລັອກໂຕດຶງຖ່ວງ ໂຕຈ້ອງເຫຼັກຈັບເຮົາໄວ້ເນາະ. ຂໍຈົບຄລິບນີ້ໄວ້ສ່ຳນີ້ເນາະ ເພາະວ່າຢາກໃຫ້ພີ່ນ້ອງເບິ່ງວິທີການເໜັ່ງລວດໜາມ ຫຼືວ່າເຫຼັກໝາກຈັບແບບງ່າຍໆເນາະ. ຂໍຂອບໃຈ.